ເຊີນແຊບເດີ ເຊີນແຊບເດີ. ໂອ້ຍ ຄືກັນ ຄືກັນ. ໂອ້ ກິນອີ່ມແລ້ວບໍ່ຢາກເນາະ ພຸ້ນນະເນາະ ນອນຫຼັບແລ້ວບໍ່ຢ້ານແມ່ນບໍ່? ຂີ້ຄ້ານແລ້ວບໍ່ໝັ່ນເນາະ. ອູ້ ເກັ່ງໆ. ອັນນີ້ແມ່ນພາກັນກິນເຂົ້າແມ່ນບໍ່? ກິນເຂົ້າສາມັກຄີ. ອັນນີ້ໄດ້ຍິນແຕ່ຊື່ ຟັງເພງກໍສະອອນນຳ ໂດຍ ກໍຢາກເຫັນ ກິນທະເລ. ແລ້ວມັນມີບ່ອນໜຶ່ງ ເຂົາເອີ້ນວ່ານົດເຂົ້າດຳ ແປວ່າບ່ອນຫັ້ນ ທະຫານເຢຍລະມັນເຄີຍຢູ່ດຽວ ຄຳເຢືອງເມືອງຫັ້ນເປັນພະ 7800 ກິໂລ ມັນມີຄຳ ເຂົາຊິມາລັກເອົາ ໂຊວຽດກໍຊິເອົາເງິນເຕັມມາດຶງອອກໄປເດ້ ໃຊ່ ແຕ່ວ່າມັນມີສາຍໄຟຟ້າແຮງສູງ ບໍ່ສາມາດເອົາໄດ້. ຄຳ 7800 ກິໂລ ມັນບໍ່ໄດ້ໜ້ອຍ. ໂອເຄ ໂອເຄ ອາຫານບັກແຊບໆເນາະ. ໂດຍ ໂດຍ ໂດຍ. ໂອເຄ ຈະໄດ້ບັດຫຼັງ ອາຫານຖືກປາກຖືກສົບຢູ່ບໍ່? ໂອ້ຍ ແນ່ນອນ ວ່າ ໂອ້ ມື້ນີ້ເມື່ອຍຫຼາຍເນາະທຸກຄົນ ບໍ່ຖືກປາກຖືກສົບດອກ. ມີຄວາມສາມັກຄີກັບພໍ່ແມ່ພີ່ນ້ອງຊີ້ລະ ໂອ້ ມັນແຊບໄປອີກນະ ວ່າ ຕົວນັ້ນມັນສຳຄັນ ເປັນຄວາມພູມໃຈເນາະ. ອາຫານການກິນນີ້ກໍແບບກໍດີ ກໍກິນນຳໝູ່ນຳພວກແບບກັນເອງທີ່ມັນມ່ວນ ແຊບ. ເປັນກັນເອງອັນນີ້ນະ ເຫັນບໍ່? ທຸກຄົນນັ້ນມີຄວາມພາກພູມໃຈ ແມ່ນ ຄົນຄືກັນ ເພາະວ່າໄດ້ຕັ້ງໃຈມາແລ້ວນະ ແລ້ວກໍເຮັດໃຫ້ມັນມີຄວາມຜົນສຳເລັດ ມາເຖິງຂັ້ນນີ້ ສູ້ຊົນມາເຖິງຂັ້ນນີ້ ອີກຈັກໜ້ອຍຊິສະຫຼຸບໃຫ້ກັນຟັງແລ້ວເນາະ ບັດນີ້ເນາະ. ແມ່ນລະເຈົ້າ. ເລື່ອງຄວາມສຳເລັດນີ້ມັນບໍ່ແມ່ນເກີດຈາກຜູ້ໃດຜູ້ໜຶ່ງ ມັນເກີດຈາກປະທານ ເກີດຈາກໃຜ ມັນເກີດຈາກຄວາມຮ່ວມໄມ້ຮ່ວມມືຂອງສະມາຊິກເຮົາທຸກຄົນນະ. ອັນນີ້ເປັນຫຼັກສຳຄັນຂອງພັນທະມິດປະຊາທິປະໄຕເຮົາ. ຜູ້ດຽວເຮັດວຽກບໍ່ໄດ້ ບໍ່ມີຄວາມສຳເລັດ ຖ້າຂາດການຄວາມສາມັກຄີ ຮັກແພງສະໜັບສະໜູນຈາກສະມາຊິກເຮົາແລ້ວ ເປັນໄປບໍ່ໄດ້. ອັນນີ້ຕ້ອງເຂົ້າໃຈ ເປັນຫຼັກໝັ້ນຂອງພັນທະມິດ ຖືສູງອີກ ຖືສຳຄັນ ໃຫ້ເຂົ້າໃຈຈັ່ງຊັ້ນ. ແລະອີກສຳຄັນແມ່ນຄວາມຮ່ວມໄມ້ຮ່ວມມືຈາກປະຊາຊົນລາວອີກໄດ໋. ແມ່ນລະ ແລະຄວາມຈິງທີ່ເຮົານຳເອົາມາເວົ້າ ສິ່ງທີ່ເຮົາມາເວົ້າ ຂ່າວທີ່ເຮົາມາສະເໜີ ບໍ່ແມ່ນຂ່າວຂີ້ຕົວະ ຂ່າວຂຽນໃສ່ຮ້າຍປ້າຍສີ ບໍ່ແມ່ນຂ່າວຄວາມຈິງໝົດ. ເຮົາມີຊອດ ເຮົາມີຂໍ້ມູນ ຕົວຢ່າງກອງປະຊຸມຂອງເຮົາມື້ນີ້ນີ້ ເຮົາວ່າຊິຈັດລາຍການແປດລາຍການໃຫຍ່ໆ ຜູ້ທີ່ມາຮ່ວມນຳເຮົາເປັນອາຈານສອນຂັ້ນມະຫາວິທະຍາໄລ ເປັນນັກກົດໝາຍໂລກ ນັກການທູດ ນັກການທູດອີກ ມາຫົວໜ້າຮັບຜິດຊອບສູງຂອງສະຫະປະຊາຊາດ. ຕົວຢ່າງຈາກເຢຍລະມັນນັ້ນ ທ້າຍໂຕເພິ່ນເປັນ Ambassador ໝາຍຄວາມທູດເດ້ ທູດຫັ້ນແບບຄວາມຮູ້ຄວາມສາມາດຂອງເພິ່ນ ເປັນລັດຖະມົນຕີກໍໄດ້ ເຮັດຫຍັງກໍໄດ້ ຄັນປະຊາຊົນເລືອກ ປະຊາຊົນເລືອກຫັ້ນ ໝາຍຄວາມແມ່ນປະຊາທິປະໄຕ. ບ້ານເຮົາຫັ້ນມັນບໍ່ແມ່ນປະຊາຊົນເລືອກ ອັນນັ້ນກໍເພິ່ນລາກຕັ້ງກັນເອງ ເພິ່ນແຕ່ງຕັ້ງກັນເອງຫັ້ນນະ ແກ້ກັນມາເນາະ. ມັນຜະເດັດການ ເຂົ້າໃຈ ໂອ້ ບໍ່ລົງເອງໄດ໋ ບໍ່ລົງເອງໄດ໋ພວກນີ້ນະ ຕ້ອງລອງ ມັນກໍວ່າ ອັນນ່າ ຕ້ອງມີຄົນກ້າເອົາບ່າລົງຮ່ອງໄດ໋ ພວກເຮົານີ້ແຫຼະຊິເອົາບ່າລົງຮ່ອງ ມັນຈະຄ່ອຍ ມີຄົນຕັ້ງ ມັນຕ້ອງລົງເອງ ເຮົາບໍ່ຕ້ອງລົງເອງເຈົ້າ ລົງເອງບໍ່ໄດ້ ເພິ່ນວ່າໄດ໋ ພິກແຜ່ນດິນ ປີ້ນແຜ່ນຟ້າ ຕ້ອງໄດ້ມີຄົນກ້າເອົາບ່າລົງຮ່ອງ. ເອົາ ລົງເອງເນາະ ກໍໄດ້ ແຕ່ວ່າ ແມ່ນບໍ່ ແຕ່ວ່າບົດຮຽນຢູ່ໂຊວຽດ ຕາຍເອງພຸ້ນນະ ຈົນຕາຍພຸ້ນແຫຼະ ຈຶ່ງຄ່ອຍໄດ້ລົງນະ. ຊິຖ້າໃຫ້ເຂົາຕາຍເອງຄື ເບຣຊເນບບໍ່ເອີຍ ພວກນັ້ນມັນບໍ່ໄດ້. ການເຄື່ອນໄຫວຂອງພັນທະມິດປະຊາທິປະໄຕນີ້ນະ ເຮົາຊິມາແທກໄດ້ແນວໃດ? ບາງຄົນກໍຖາມວ່າ ເກີດໝາກເກີດຜົນບໍ່? ພັນທະມິດປະຊາທິປະໄຕຕັ້ງມາແຕ່ປີ 2009 ປີນີ້ 2015 ໃກ້ຊິໝົດແລ້ວ. ກ່ຽວກັບເລື່ອງຜະເດັດການຢູ່ໃນເມືອງລາວ ພວກເຮົານີ້ຢາກໃຫ້ມີການປ່ຽນແປງ ມີປະຊາທິປະໄຕຂຶ້ນໃນເມືອງລາວ ຢາກໃຫ້ພໍ່ແມ່ພີ່ນ້ອງປະຊາຊົນລາວໄດ້ຢູ່ດີກິນດີ. ຢາກໃຫ້ລັດຖະບານລາວຫັ້ນຮັກສາປະຊາຊົນ ເບິ່ງແຍງປະຊາຊົນແບບທີ່ເພິ່ນເວົ້າມາຫັ້ນນະ. ດຽວນີ້ 40 ປີແລ້ວ ເພິ່ນບໍ່ໄດ້ເຮັດຫຍັງ. ດຽວນີ້ນີ້ມັນບໍ່ແມ່ນລັດຖະບານແລ້ວ ມັນລາກລັດຖະບານແລ້ວ. ຄົນພວກນີ້ເປັນພວກເຫັນແກ່ໂຕ ເຫັນຜົນເປັນລູກແຫຼ່ງຕີນມືຂອງຕ່າງດ້າວ ລືມຕົວເອງ ລືມຕົວເອງ ຮັກສາອຳນາດຕົວເອງໄດ້. ດຽວນີ້ເພິ່ນຮອດມື້ເດືອນນີ້ມານີ້ ເພິ່ນວ່າພັນທະມິດປະຊາທິປະໄຕຫັ້ນມີ ແຕ່ວ່າທ່ານ ຈຸມມາລີ ຫັ້ນ ໄດ້ປະກາດຊື່ແລ້ວ ວິຈານຊື່ຂອງ ດຣ. ບຸນທອນ ຈັນທະລາວົງ ຂຶ້ນແລ້ວ. ນີ້ແປວ່າຫຍັງ? ອັນນີ້ເຮົາຕີລາຄາກັນເອງໂລດ. ກະໃຫ້ພີ່ນ້ອງ ສັ່ນ ຂາບໍ່ ຫຼືຂາສັ່ນ? ຂາສັ່ນ ສັ່ນຂາ ໝາຍຄວາມວ່າລະດັບຂອງເພິ່ນຢູ່ນີ້ ແຕ່ວ່າການຕໍ່ສູ້ຂອງພັນທະມິດປະຊາທິປະໄຕ ຊຶ່ງແມ່ນປະຊາຊົນໜູນຫຼັງ ໃຫ້ສູງຂຶ້ນ ສູງຂຶ້ນກາຍເພິ່ນ. ຮ້ອນຮອດຫູໝາກຄາງ ເຂົາວ່າເນາະ. ໂອ້ຍ ເອົາຕິ ເອົາ ບໍ່ດົນ ຍັງບໍ່ດົນ ຍັງບໍ່ດົນເນາະ. ແຕ່ວ່າຂໍຢ່າງດຽວ ຢ່າສູ່ໃຫ້ໄປສຳມະນາອີກ ຄື 80 ພັນ ບໍ່ມີ ບໍ່ມີດອກເນາະ. ພວກເຮົາບໍ່ມີນະໂຍບາຍລ້າງແຄ້ນພໍ່ແມ່ພີ່ນ້ອງປະຊາຊົນລາວ ບໍ່ມີ. ພວກນັ້ນຖືກຄວບຄຸມ ຖືກບັງຄັບໃຫ້ເວົ້າໃຫ້ວ່າຊີ້. ອັນນີ້ເຮົາ ພີ່ນ້ອງລາວເຮົາຕາຍຜູ້ໜຶ່ງຍ້ອນອາວຸດນີ້ ກໍແປວ່າເສຍ. ເຮົາບໍ່ເຮັດຈັ່ງຊັ້ນ ເຮົາບໍ່ມີເຈດຕະນາຊິເຂັ່ນຂ້າຜູ້ໃດ ແຕ່ວ່າຜູ້ໃດກະທຳຜິດ ປະຊາຊົນຈະລົງໂທດ. ສັນຕິວິທີເນາະ. ປະຊາຊົນຈະຕັດສິນ. ໂອເຄ ເອົາ ແຊບໆ ອ້າຍວັນຫຼັງ. ໂອ້ ດີໃຈຫຼາຍເດີທີ່ອ້າຍມາ ອັນນ່າ ເປັນໂຄສົກ ອັນນີ້ນະ ພິທີກອນ. ເປັນຈັ່ງໃດທາງທີມແມ່ຄົວເຮົາເນາະ? ໂອ້ ອະລ່ອຍ ອາຫານແຊບໆເນາະ ລີອົງເຮົາເນາະ. ໂອ້ ຊິບອກເດີ ຕຳບັກຫຸ່ງ ມາແຕ່ໝາກໄຊ ລາບມາແຕ່ໝາກໄຊ ມາແຕ່ໝາກໄຊ ແກງຂີ້ເຫຼັກມາແຕ່ເຢຍລະມັນ ມາແຕ່ເຢຍລະມັນ ປານ້ອຍມາແຕ່ລີອົງ ປານ້ອຍມາແຕ່ລີອົງ. ທາງນັ້ນ ອັນນ່າ ເອາະບໍ່ ຂົ້ວບໍ່? ນັ້ນຕົ້ມເຄັມອີ່ຫຍັງມາແຕ່ໝາກໄຊ ຜັດເຜັດກັບໝາກໄຊ. ໂອ້ ພວກອັນທັດບລັອກເຂົາກິນມື້ວານນີ້ ພວກເຈົ້າກິນມື້ວານແມ່ນຂອງພວກ ສະດວກກໍມາສົ່ງເສີມ. ອັນນີ້ມາແຕ່ລີອົງ ປານ້ອຍ. ໂອເຄ ເຂົ້າໜຽວເດ້ ມາແຕ່ໃສນີ້? ເຂົ້າໜຽວ ອັນນີ້ຂອງ ທີ່ນ່ານ ມາແຕ່ລີອົງ ວ້າ ຂອງແມ່ທັບ ມາແຕ່ ແມ່ທັບເນາະ ທີ່ແມ່ທັບເນາະ. ໂອ້ ມີແຕ່ອາຫານແຊບໆ ຂອງກິນຂອງຢາກ ບໍ່ອຶດບໍ່ຢາກ. ພຸ້ນ ໂອ້ຍ ຊິມາເອົາຄຳ ຄືມາເອົາຄຳໃຫຍ່ແທ້ເດ. ອ້າວ ອັນນີ້ແຫຼະ ອັນນີ້ແຫຼະ ເຂົາວ່າຫຼັງສາກ ອັນນີ້ນະ ອັນຂອງແທ້ລະ ລາຄາແພງແລ້ວນີ້ນະ. ໂປນີ້ແຫຼະ ໂປລາຄາແພງກວ່າໝູ່. ມີແຕ່ ເຮົາວ່າເນາະ ມີແຕ່ຮັບແຂກເນາະ ຕົວເອງຈົນບໍ່ມີເວລາກິນເຂົ້າເນາະ. ອັນນີ້ແຫຼະເຂົາວ່າ ແມ່ຮັບເດີ ສະໄໝ ເທິງໃສ່ເທິງກັນ ແມ່ນບໍ່? ເທິງໃສ່ເທິງຫັ້ນ ເມືອງລາວເຮົາ ໄປໃສໄປໄດ້. ຂອບໃຈຫຼາຍໆເດີ. ຊີ້ນບໍ່ຂາດບໍ່ໃຫ້ເຄິ່ງຄຽງ ແມ່ນບໍ່? ເຫື່ອແຮງມີເຮົາຂໍໄປຄ້ຳ ແມ່ນ ນ້ຳພຽງຂໍຂໍຢ່າງ ນ້ຳພຽງຝັ່ງຂໍລອຍ. ສູ້ໆໆ ສູ້ໆ ທີມແມ່ທັບສູ້. ຂອບໃຈ. ເອົາແຊບໆ ບໍ່ລົບກວນແລ້ວຊັ້ນນະ. Joshua, how are you? Very good. How are you? Oh, I'm fine. That's good. ອັນນີ້ແມ່ນບັນຍາກາດການຮັບປະທານອາຫານ ຕອນສວຍກໍກິນຮອບໜຶ່ງໜັກເນາະ. ອັນນີ້ແລ້ວວ່າຈັກໜ້ອຍນີ້ກໍຈັ່ງຊິນັ້ນກັນຢູ່. ບໍ່ມີໃຜຖາມອີກເນາະ ໂຕຊ້າງນີ້ມາແຕ່ໃສນີ້? ມາແຕ່ເມືອງລາວພຸ້ນເດ້ນີ້ ລາວລ້ານຊ້າງນີ້. ເພິ່ນ ອັນນີ້ລາວລ້ານຊ້າງ ອັນນີ້ນະ ລາວລ້ານຊ້າງ. ອັນນີ້ນີ້ແມ່ນສຳລັບໄຊຍະສອນ ແລ້ວກໍທຳມະວົງ ທີ່ວ່າຜູ້ມັນຂ້າອັນສົມບັດສົມພອນ. ມັນປາກມັນບໍ່ໄດ້ ມັນປິດປາກ ປິດຫູ ປິດຕາ ມັນບໍ່ຮູ້ຈັກ ບໍ່ຮູ້ຈັກ ບໍ່ຮູ້ ບໍ່ເຫັນ. ບາບກຳລັງໄລ່ເວນທັນມັນ ດຽວນີ້ມັນຊິໄດ້ຂຶ້ນສານໂລກໄວໆ ມັນຊິໄປຕາຍໄວໆນີ້ແຫຼະ. ເທວະດາມີຊາດນີ້ໃຫ້ມັນເອົາມັນເດີ ທ່ານສົມບັດສົມພອນເດີ ເອົາມັນໂລດ. ໂອເຄເນາະ ຜູ້ໃດທຳດີກໍໄດ້ດີ ທຳຊົ່ວກໍໄດ້ຊົ່ວ. ເຂົາວ່າກົດແຫ່ງກຳເນາະ. ແມ່ນ ກຳດີກຳຊົ່ວ ກຳດີກໍໄດ້ດີ ກຳຊົ່ວກໍໄດ້ຊົ່ວເນາະ. ອັນນີ້ແມ່ນລາໂອສແມ່ນບໍ່? ນີ້ ຜູ້ນີ້ເດ້ຊັ້ນນະ. ໂອ້ຍ ມີການອາຍອີກ. ໂອ້ ພຸ້ນໆເນາະ. ອັນນ່າ ບໍ່ກິນກໍໄດ້ແລ້ວ. ມີຄວາມສຸກຫຼາຍ ໄດ້ເຈີພີ່ເຈີນ້ອງນະ. ແຕ່ກ່ອນເຫັນກັນຢູ່ແຕ່ອະວະກາດເນາະ ດຽວນີ້ລົງພື້ນດິນແລ້ວເດມື້ນີ້ ອະວະກາດ. ບໍ່ເປັນຫຍັງ ແລ້ວທາງອະວະກາດ. ວ່າແມ່ນແທ້ຫວາ? ແມ່ນຫວາ? ຍັງຊິ ບາດນີ້ຊິແນະນຳໃຫ້ຮູ້ໄດ້ບໍ່? ໄດ້ ໄດ້. ອັນນ່າ ອ້າຍພັນດາ ປັນຍານຸວົງ. ມີສອງຄົນ ມີສອງຄົນທີ່ໃສ່ຊື່ມາ ບໍ່ໃສ່ ບໍ່ເອົາໜ້າໃສ່ ແຕ່ໃສ່ຊື່ມາ ແຕ່ຄົນນັ້ນຫັ້ນມາພໍ້ມື້ນີ້ ມາແນະນຳຕົວມື້ນີ້. ເປັນສະມາຊິກເນາະ. ຂ້ອຍກໍມັນຫຼາຍໂພດ ດຽວນີ້ມີ 2500 ຄົນ. ມັນຫຼາຍເພື່ອຫຍັງ? ເພື່ອວ່າເຂົາຢາກເບິ່ງ ບໍ່ ແບບວ່າເຂົາເຂົ້າມາຫັ້ນ ແຕ່ວ່າດີນະ ມີຂ່າວດີ ຂ່າວຫຍັງອອກມາໝົດ ແຕ່ວ່າເຮົາເລືອກເອົາ ເຮົາເລືອກເອົາ ເລືອກເອົາ ຈະດີຫຼາຍ. ໂອ້ ມັນກໍເປັນເພື່ອນກັນຫັ້ນນະ. ເລີ່ມຕື່ນຕົວແລ້ວ ເນາະ ຫຼາຍ ຕື່ນຕົວຫຼາຍເນາະ. ຊັ້ນເອື້ອຍ ດຽວຊິເຊີນຢູ່ທາງໃດນີ້? ຮະ? ເຂົາບໍ່ໄດ້ຮູ້ວ່າເພິ່ນເປັນແມ່ນະ. ຫວາ? ບໍ່ເປັນຫຍັງນະ. ລີອົງ ລີຊົງບໍ່? ນ້ອງບໍ່ແມ່ນເອື້ອຍ ນ້ອງ ນ້ອງບໍ່ ເອື້ອຍບໍ່? ກະເນາະ ນ້ອງບໍ່? ຍັງໜຸ່ມໆເນາະຊັ້ນເນາະ. ໂອ້ຍ 50 ແລ້ວເດ້. ຫວາ? ກໍລຸ້ນດຽວກັນໝົດແຫຼະ ແຕ່ເຮົາຈະຄ່ອຍເນາະ. ຢູ່ສູນໜອງຄາຍນຳກັນນີ້ນະ. ຫວາ? ສ່ຳກັບອັນນ່າ ຄອບຄົວດຽວກັນ. ເຮົາກັບອັນນ່າ ຄອບຄົວພວກກັນ ຂ້ອຍນຳກັນໝົດ. ຫວາ? ມາຜ່ານນອນປ່າໄມ້ເຮ້ຍນຳກັນ. ເວົ້າເລື່ອງນີ້ມາຫັ້ນນະ ພວກເຮົາຫັ້ນ ເຮົາຕ້ອງ ມື້ໜຶ່ງເຮົາຕ້ອງມາເວົ້າເລື່ອງຄວາມຈິງຂອງຊີວິດນີ້ນະ. ພວກຂ້ອຍລາຍການນະ ຂອງພວກຂ້ອຍເຮັດລາຍການເບິ່ງບັນຫາດ້ວຍປັນຍານະ ຊິໃຫ້ແຕ່ລະຄົນມາເວົ້າເລື່ອງຊີວິດທີ່ຍາມຍັງນ້ອຍ ຍາມໜຸ່ມ ຍາມເປັນນັກສຶກສາ ຍາມລອຍຂ້າມຂອງຈັ່ງຊີ້ນະ ແລະ ມີຫຍັງທີ່ປະທັບໃຈທີ່ສຸດ ມີຫຍັງທີ່ຮັກທີ່ສຸດ ແລະ ມີຫຍັງທີ່ເບື່ອທີ່ສຸດ. ດີໄດ໋ໂຕນີ້ນະ. ເບື່ອທີ່ສຸດມັນກໍຄື ເນາະ ອົບພະຍົບຫຼົບໄພໜີປະເທດແລ້ວ. ເບື່ອໂຕນີ້ຫຼາຍ ເບື່ອທີ່ສຸດແມ່ນໂຕນີ້ນະ. ແຕ່ທຸກຄົນກໍເວົ້າອອກມາມັນສຽງດຽວກັນໝົດຢູ່ແລ້ວເນາະ. ແມ່ນແຫຼະ. ຈັ່ງຊີ້ແຫຼະ. ລາວແດງຂາຍຊາດ. ແມ່ນ ລາວແດງມາລາເດ້ ລາວແດງຂາຍ. ອັນນີ້ແຫຼະ. ສະບາຍດີເດີ. ສະບາຍດີ. ແມ່ນບໍ່? ມັກຫຼາຍເດີກ່ອນ. ຫວາ? ສະບາຍບໍ່ເຊີງອັນນັ້ນ ໄດ້ບໍ່? ຈັກໜ້ອຍ ຈັກໜ້ອຍຊິເວົ້າໃຫ້ຟັງອີກ. ລໍຢູ່ ຕິນັ້ນໄວ້ຟັງໜ້ອຍເນາະ. ຍັງຫຼາຍເນາະ. ອ້າວ ເພິ່ນຊິໄປສະຫຼຸບແລ້ວບັດນີ້. ໂອເຄ.